ອ້າວ ທຸກຄົນ ລ່າສຸດກໍມີຄົນອອກມາບອກວ່າ ບ່າວຂຽວນີ້ເນາະ ຖືກຍົກເລີກຕັດສັນຊາດຈາກຄົນລາວໄປແລ້ວເນາະ ຕອນນີ້ເນາະ ກໍຄືທາງການລາວນີ້ໄດ້ຍົກເລີກ ອັນນ່າ ບ່າວຂຽວນະ ອອກຈາກສັນຊາດລາວໄປແລ້ວຕອນນີ້. ມັນຊິແມ່ນຄວາມຈິງຫຼືບໍ່ແມ່ນເນາະ ເຮົາໄປຟັງກ່ອນ ແຕ່ລະຄົນເຂົາອອກມາເວົ້າແນວໃດເນາະ. ເຮົາໄປຟັງນຳກັນ ແລ້ວເຮົາຈຶ່ງມາສະຫຼຸບນຳກັນວ່າແມ່ນແທ້ຫຼືບໍ່ເລື່ອງນີ້. ລ່າສຸດຕອນນີ້ ສາເຫດທີ່ບັກຂຽວງຽບຫາຍໄປ ທີ່ບໍ່ເຫັນໃນໂລກໂຊຊຽວ ທີ່ບໍ່ໄດ້ໂພສນັ້ນໂພສນີ້ ທີ່ບໍ່ໄດ້ວິພາກວິຈານ ແລະ ຕອບໂຕ້ຜູ້ນັ້ນຜູ້ນີ້ອີກຕໍ່ໄປ, ຂ້ອຍຄິດວ່າອາດຈະແມ່ນສາເຫດທີ່ມັນຖືກຍົກເລີກຈາກການເປັນພົນລະເມືອງລາວຂອງປະເທດລາວຢ່າງ 100% ແລ້ວ. ເພາະວ່າຜູ້ກ່ຽວນີ້ຮູ້ໂຕແລ້ວເດ້ວ່າ ຈັ່ງໃດ ຖ້າສົມມຸດວ່າໃນມື້ໃດມື້ໜຶ່ງນີ້ ພາສະປອດໝົດອາຍຸບໍ່ ຫຼືວ່າ MOU ຂອງເຈົ້ານີ້ທຳງານຢູ່ໃນປະເທດໄທນີ້ເບິດອາຍຸ, ໃນກໍລະນີທີ່ເຈົ້າຍັງບໍ່ທັນໄດ້ໄປປະເທດທີສາມ ຈາກການຍື່ນລີ້ໄພຂອງເຈົ້າ, ເຈົ້າກໍບໍ່ມີສິດທີ່ຈະກັບໄປຕໍ່ຈາກປະເທດອັນຕົ້ນທາງໄດ້ ຫຼືວ່າຈາກການເປັນພົນລະເມືອງລາວ ຫຼືວ່າການໃຊ້ສິດນຳໃຊ້ພາສະປອດຂອງຄົນລາວຜູ້ໃດຜູ້ໜຶ່ງເນາະ. ສິ່ງທີ່ຜ່ານມາໄດ້ອອກມາຂໍໂທດແລ້ວ ແຕ່ຜູ້ກ່ຽວຍັງເຮັດປະຕິບັດຄືເກົ່າ. ຂໍໂທດແລ້ວກໍ ພົນລະເມືອງລາວກໍອາດຈະໃຫ້ອະໄພບາງສ່ວນ, ບາງສ່ວນກໍອາດຈະບໍ່ໃຫ້ອະໄພເນາະ ເພາະວ່າຜູ້ກ່ຽວນີ້ຮູ້ຈັກຢູ່ວ່າກົດໝາຍບ້ານເມືອງຂອງລາວເຮົາເປັນແນວໃດ, ແຕ່ຜູ້ກ່ຽວນີ້ກໍຝ່າຝືນ ແລະ ກໍໄປວິພາກວິຈານໃສ່ໄອໂນລາວວ່າ ສິ່ງທີ່ລາວເວົ້າມານີ້ບໍ່ເຂົ້າໃຈມະນຸດທຳຈັ່ງຊັ້ນຈັ່ງຊີ້, ເວົ້າມາບໍ່ມີຄວາມມູນຄວາມຈິງອີ່ຫຍັງວ່າຈັ່ງຊັ້ນ, ແລ້ວວ່າໃສ່ຮ້າຍປ້າຍສີເພິ່ນ. ແຕ່ຄວາມຈິງແລ້ວ ມື້ນີ້ລະບົບໄດ້ຊັກສິດພວກເຈົ້າ. ແຕ່ຂ້ອຍນີ້ ອັນນີ້ນະ ບໍ່ແມ່ນວ່າຂ້ອຍຊ້ຳເຕີມພົນລະເມືອງຄືກັນ, ບໍ່ແມ່ນວ່າຊ້ຳເຕີມມະນຸດຮ່ວມໂລກຄືກັນ, ແຕ່ໃນນາມຂອງມະນຸດຮ່ວມຊາດ ຂ້ອຍກໍເຄີຍເວົ້າຫຼາຍໆຄັ້ງຫຼາຍໆເທື່ອ ແລ້ວກໍຕັກເຕືອນເນາະ, ແຕ່ວ່າກໍບໍ່ແມ່ນມີແຕ່ຂ້ອຍດອກ, ຫຼາຍໆຄົນນັ້ນແຫຼະອອກມາວິພາກວິຈານເລື່ອງນີ້ນະ. ດຽວໄປຟັງອີກຄົນໜຶ່ງວ່າເປັນ ຮຽບຮ້ອຍແລ້ວເນາະ ປະເດັນຂອງບ່າວຂຽວ ແມ່ນຄວາມທີ່ຂ້າພະເຈົ້າໄດ້ອະທິບາຍມາເບິດທຸກໆ EP ທຸກໆຄລິບເນາະ. ປັດຈຸບັນນີ້ບັກຂຽວນີ້ຖືກເພິກຖອນສະຖານະຢ່າງເປັນທາງການແລ້ວເນາະ, ຖືກເພິກຖອນສະຖານະຈາກການເປັນພົນລະເມືອງຂອງລາວເນາະ. ແລ້ວຂະບວນການຂອງບັກຂຽວນີ້ຄື ມັນນີ້ຊິໄປທຳທຸລະກຳການເງິນ ຫຼືວ່າການທະນາຄານອີ່ຫຍັງບໍ່ໄດ້ອີກແລ້ວ. ເພາະວ່າຫຍັງ? ທາງການລາວໄດ້ຖອນສະຖານະທີ່ເປັນພົນລະເມືອງຂອງບັກຂຽວແລ້ວ. ດຽວນີ້ນີ້ ເຂດການລີ້ໄພຂອງມັນນີ້ກະຍາກເນາະ. ຍາກຢູ່ໝ່ອງໃດ? ເພາະວ່າຂ້າພະເຈົ້າກໍໄດ້ເຄີຍເວົ້າແລ້ວເນາະວ່າ ເຂດຂອງມັນກັບເຂດຂອງບັກເທບໂຢໂຈເຊບນີ້ມັນແຕກຕ່າງກັນ. ເພາະວ່າເຫັບໝາສອງໂຕນີ້ກ່ອນເຂົາຊິເຂົ້າມາ ເຂົາແລ່ນລີ້ໄພ ແມ່ນເຂົາອອກຈາກປະເທດລາວ ແລ້ວກໍກ່ຽວເຂົ້າສູ່ immigration ແລ້ວແລ່ນຂໍລີ້ໄພເລີຍເນາະ. ຕຳຫຼວດ immigration ຫຼືວ່າຕຳຫຼວດ ຕມ ເນາະ. ແຕ່ວ່າເຂດຂອງບັກຂຽວນີ້ມັນລະມາມີວີຊາ MOU ຫຼືວ່າມີວີຊາວິສິດເນາະ ມາລັກລີ້ເຮັດວຽກເຮັດງານ ແລ້ວມັນຈັ່ງຕັ້ງໂຕເປັນປະຕິປັກກັບພັກ ແລະ ລັດຖະບານລາວ ຫຼືວ່າລັດຖະວິສາຫະກິດຂອງລາວເນາະ. ກໍເພາະສະນັ້ນເຂດ ຂ້າພະເຈົ້າເຖິງວ່າເຂດຂອງມັນກັບເຂດຂອງບັກເທບໂຢໂຈເຊບມັນແຕກຕ່າງກັນເນາະ. ເພາະເຫັບໝາສອງໂຕນີ້ ເຂົາອອກຈາກປະເທດລາວ ແລ້ວເຂົາກໍຂ້ຽວມາອັນນ່າ ແລ່ນເຂົ້າສູ່ immigration ແລ້ວ immigration ສອບສວນ ແລ້ວກໍສົ່ງເອກະສານເຂົ້າສູ່ຖະໜົນລາຊະດຳເນີນ ແລ້ວກໍແລ່ນຂໍລີ້ໄພເນາະ. ແຕ່ບັກນີ້ນີ້ຍັງມາລີ້ເຮັດວຽກເຮັດການຢູ່ລະ ມາສ້າງຂະບວນການປັ່ນປ່ວນ ໃຫ້ຮ້າຍປ້າຍສີແກ່ພັກແກ່ລັດເນາະ. ແລ້ວບັດນີ້ໃນເມື່ອເຈົ້າໃຫ້ຮ້າຍປ້າຍສີແກ່ປະເທດແລ້ວ ລັດຖະບານເຂົາກໍຄິດວ່າເຈົ້າທໍລະລາດຕໍ່ປະເທດ ຂາຍໜ້າຂາຍຕາ ຂາຍອົງກອນ ຂາຍໜ້າການນຳຂອງພັກຂອງລັດ. ເຂົາເຈົ້າອາດຈະບໍ່ໄດ້ຍິນດອກ ແຕ່ວ່າລູກເຕົ້າເຫຼົ່າກໍຂອງເຂົາເຈົ້າ ສື່ໂຊຊຽວອອນລາຍຊຸມື້ນີ້ມັນແຮ່ງໄວເນາະ ເວົ້າອີ່ຫຍັງ ຄິດອີ່ຫຍັງ ທຳອີ່ຫຍັງລົງໄປ ຖ້າຫາກວ່າມັນລົງໄປໃນໂຊຊຽວແລ້ວ ມັນກະແກ້ໄຂຍາກເນາະ. ຕອນຜູ້ກ່ຽວອອກມາຂໍໂທດຫັ້ນກະຄືວ່າຊິຮູ້ເທົ່າບໍ່ເຖິງການເນາະ. ແລ້ວບັດນີ້ ຫຼັງຈາກຂໍໂທດລະແຮ່ງວິພາກວິຈານແຮງຂຶ້ນຕື່ມເນາະ. ອ້າວ ເນາະ ຄັນເປັນດັ່ງຄືສອງຄົນນີ້ເວົ້າມານະ ແຕ່ວ່າກໍແມ່ນຄວາມຈິງຫຼືບໍ່ແມ່ນເນາະ ຈັກເຂົາເອົາຂໍ້ມູນມາແຕ່ໃສ ຫຼືວ່າເຂົາສ້າງເລື່ອງຂຶ້ນມາເອງເນາະ ສອງຄົນນີ້ກໍບໍ່ຮູ້. ແມ່ນແທ້ຫຼືບໍ່ ຂ້ອຍກໍຍັງບໍ່ຮູ້ເນາະ ຢ່າຟ້າວຕັດສິນໃຈ ເພາະວ່າເປັນການສ້າງເລື່ອງຂຶ້ນມາເອງນະ. ຕາມທີ່ເຂົາເຈົ້າເວົ້າມານີ້ແທ້ ໂອ້ ກັບບັກຂຽວນີ້ກໍ ມັນກໍຢູ່ຍາກແລ້ວເນາະ ຕໍ່ໄປມັນກໍເປັນພົນລະເມືອງທີ່ຜິດກົດໝາຍ ເຂົ້າປະເທດນັ້ນ ແມ່ນເຫັນບໍ່? ຖ້າມັນບັດມັນໝົດອາຍຸເດ ມັນຊິໄປຕໍ່ຢູ່ໃສແມ່ນບໍ່? ຖ້າຕັດຍົກເລີກຈາກການເປັນສັນຊາດລາວແລ້ວ ມັນກໍຊິບໍ່ມີບ່ອນຕໍ່ບັດເນາະ ມັນກໍເປັນພົນລະເມືອງທີ່ບໍ່ມີສັນຊາດເລີຍຕໍ່ໄປແມ່ນບໍ່? ມັນກໍເປັນຄົນທີ່ລີ້ໄພ ແລ້ວກໍຜິດກົດໝາຍ. ຫຼັງຈາກບັດມັນໝົດອາຍຸຢູ່ໃນການທີ່ປະເທດໄທແລ້ວ ຈາກນັ້ນມັນກໍກາຍເປັນພົນລະເມືອງທີ່ບໍ່ມີສັນຊາດ ເຂົາກໍເອີ້ນວ່າຄົນທີ່ຜິດກົດໝາຍເນາະ ແມ່ນບໍ່? ສະນັ້ນທາງການໄທອາດຈະນຳຕົວສົ່ງກັບລາວເລີຍເນາະ ເພາະວ່າມັນເປັນຄົນທີ່ຜິດກົດໝາຍເດ້ ເພາະວ່າບໍ່ສາມາດໄປຕໍ່ບັດໄດ້ເນາະ. ສະນັ້ນຈຶ່ງເຮັດໃຫ້ມັນຫຍຸ້ງຍາກໃນການຕໍ່ບັດນະ ເຮັດບັດນະ ປ່ຽນສັນຊາດກໍບໍ່ໄດ້ ບໍ່ທັນ ແມ່ນບໍ່? ຊິກັບໄປເປັນຜູ້ລີ້ໄພກໍບໍ່ທັນບັດນີ້ ແມ່ນບໍ່? ເພາະວ່າທາງການລາວຍົກເລີກອັນສັນຊາດແລ້ວ ຖ້າມັນງ່າຍປານນັ້ນໃດ ຫຼືວ່າມັນເປັນແຄ່ການຂ່າວລືຊື່ໆເນາະ ຫຼືວ່າມັນເປັນແຄ່ຂ່າວລືແບບທົ່ວໄປເນາະ ຫຼືມັນຍັງບໍ່ແມ່ນຄວາມຈິງເນາະ ເພາະວ່າມັນຊິໄປຍົກເລີກງ່າຍປານນັ້ນແມ່ນບໍ່? ການເປັນສັນຊາດນີ້ເນາະ ແມ່ນບໍ່? ຖ້າບໍ່ອີ່ຫຼີອີ່ຫຼໍແທ້ ອາດຈະບໍ່ໄດ້ຍົກເລີກນະ ແມ່ນບໍ່? ອັນນີ້ແມ່ນຫຍັງຄືຍົກເລີກງ່າຍແທ້ແມ່ນບໍ່? ຈຶ່ງເຮັດໃຫ້ຫຼາຍໆຄົນເວົ້າວ່າບັກຂຽວນີ້ຖືກທາງການລາວຍົກເລີກເປັນພົນລະເມືອງລາວໄປແລ້ວເນາະ ຕອນນີ້ເນາະ. ສະນັ້ນຖ້າບັດມັນໝົດອາຍຸ ມັນຊິມາຕໍ່ແນວໃດແມ່ນບໍ່? ມັນກໍເປັນຄົນຜິດກົດໝາຍແມ່ນບໍ່? ສະນັ້ນຖ້າເຈົ້າໜ້າທີ່ໄທມີຫຍັງເຂົ້າໄປກວດພົບແມ່ນບໍ່ ບັດໝົດອາຍຸບໍ່ສາມາດໄປຕໍ່ໄດ້ ເຂົາກໍອາດຈັບສົ່ງກັບລາວເລີຍເນາະ. ສະນັ້ນບັກຂຽວນີ້ອາດຈະບໍ່ປອດໄພເລີຍຕໍ່ໄປແມ່ນບໍ່? ຫຼືວ່າຍ້ອນສາເຫດນີ້ເນາະ ບັກຂຽວມັນຮູ້ໂຕດີ ມັນຈຶ່ງຢຸດການເຄື່ອນໄຫວທາງດ້ານໂລກໂຊຊຽວ ມັນຈຶ່ງບໍ່ອອກມາເຄື່ອນໄຫວເລີຍໃນຊ່ວງນີ້ ເຫັນບໍ່? ມັນຮູ້ໂຕດີຫຼືວ່າແນວໃດເນາະ ໜ້າຈະແມ່ນ ຫຼືວ່າແນວໃດກໍບໍ່ຮູ້ອັນນີ້ ເພາະວ່າມີຫຼາຍໆຄົນອອກມາເວົ້າຢູ່ຕອນນີ້ນະ ກໍເຫັນເຂົາແຊຫຼາຍຢູ່ທັງໃນໂລກໂຊຊຽວຢູ່ຕອນນີ້ເນາະ ເລື່ອງບັກຂຽວ ຊິແມ່ນແທ້ຫຼືບໍ່ເນາະ ພີ່ນ້ອງ ລອງໄປພາຟັງນຳກັນເນາະ ເພາະວ່າຕ່າງຄົນຕ່າງບໍ່ຮູ້ວ່າບັກຂຽວນີ້ມັນເຄື່ອນໄຫວຢູ່ໃສຕອນນີ້ ເພາະວ່າບໍ່ເຫັນອອກມາເຄື່ອນໄຫວເລີຍ. ລອງຖ້າຟັງເບິ່ງເນາະ ເຫດຜົນແນວໃດເນາະ ມັນຊິຍັງອອກມາຫຼືບໍ່ອອກມາເນາະ ບັກຂຽວຕອນນີ້ເນາະ ເພາະວ່າກໍມີຫຼາຍຄົນຢູ່ຕອນນີ້ກຳລັງຖາມຫາ ແລ້ວກໍກຳລັງສົນໃຈຢູ່ເລື່ອງນີ້ ບັກຂຽວມັນມິດໄປຍ້ອນຫຍັງເນາະ. ຖ້າມັນເປັນຄວາມຈິງໄດ໋ ອັນນີ້ກໍຢ່າຟ້າວຕັດສິນໃຈເນາະ ລໍໄປກ່ອນພີ່ນ້ອງເອີຍ ລໍຕິດຕາມເບິ່ງວ່າມັນເປັນແນວໃດແທ້ເນາະເລື່ອງນີ້.